ຖ້າໃຫ້ຖາມລູກໆທຸກຄົນວ່າຮັກພໍ່ແມ່ບໍ່? ຄຳຕອບຮ້ອຍທັງຮ້ອຍບອກວ່າຮັກ. ແຕ່ທຸກຄົນເຊື່ອບໍ່ວ່າຄຳວ່າຮັກຂອງແຕ່ລະຄົນທີ່ບອກກັບພໍ່ແມ່ ຫຼື ໄດ້ແຊກັບຄົນອື່ນວ່າຕົວເອງນະຮັກພໍ່ແມ່ນີ້ ມັນບໍ່ຄືກັນ, ປະລິມານມັນບໍ່ຄືກັນເລີຍ. ແລະ ອີ່ຫຍັງລະຄືສິ່ງທີ່ບົ່ງບອກວ່າລູກຮັກພໍ່ແມ່ແທ້? ອັນນີ້ງ່າຍໆເລີຍຮະ, ມັນຢູ່ໃນໃກ້ຕົວເຮົາເລີຍ. ຖ້າເຮົາເຫັນ ຫຼື ໄປເບິ່ງພໍ່ແມ່ຂອງຕົວເອງເລີຍ ວ່າພໍ່ແມ່ໄດ້ມອບຄວາມຮັກໃຫ້ກັບຕົວເອງແນວໃດ ຕັ້ງແຕ່ເຮົາເກີດມາຈົນຮອດປັດຈຸບັນນີ້ ເຮົາເຕີບໂຕມາ ແມ່ໄດ້ເຮັດຫຍັງແດ່ໃຫ້ເຮົາ? ພໍ່ແມ່ໄດ້ເຮັດຫຍັງແດ່ໃຫ້ເຮົາ? ນັ້ນແຫຼະຄືຄວາມຮັກທີ່ແທ້ຈິງທີ່ພໍ່ແມ່ນັ້ນມອບໃຫ້ແກ່ລູກ. ທີນີ້ລູກ ໃນຖານະທີ່ເຮົາເປັນລູກ ເຮົາໄດ້ເຮັດຫຍັງໃຫ້ພໍ່ແມ່ລະບາດນີ້? ຖ້າເຮົາບອກວ່າຮັກພໍ່ແມ່ ສະນັ້ນເຮົາຕ້ອງສະແດງໃຫ້ພໍ່ແມ່ເຫັນວ່າ ພວກເຮົາຮັກເຂົາແທ້. ກໍສະແດງງ່າຍໆເລີຍ, ສະແດງແບບທີ່ພໍ່ແມ່ນັ້ນເຮັດກັບເຮົາຫັ້ນແຫຼະ. ໃນເມື່ອກ່ອນເຂົາເຮັດແບບໃດ? ຫາເງິນຫາຄຳ ເປັນຄົນດີ ຫຼື ເບິ່ງແຍງເພິ່ນ. ການຫາປູຫາປາກໍວ່າກັນໄປ, ຫາເງິນຫາຄຳກໍວ່າກັນໄປເນາະ. ນັ້ນຄືການເບິ່ງແຍງ ເທກແຄ ດູແລ ເອົາໃຈໃສ່ເພິ່ນ ຍາມເຈັບຍາມໄຂ້ ຫຼື ອີ່ຫຍັງກໍຕາມແຕ່. ນັ້ນຄືການສະແດງຄວາມຮັກທີ່ແທ້ຈິງ. ເຮົາອາດຈະເວົ້າໄດ້ວ່າ ຮັກພໍ່ແມ່ເທົ່ານີ້ເທົ່ານັ້ນ, ແຕ່ສິ່ງທີ່ບົ່ງບອກວ່າເຮົານັ້ນຮັກພໍ່ແມ່ແທ້ຄືພຶດຕິກຳ. ການທີ່ເຮົາເປັນຄົນດີ ຫຼື ໃຊ້ຊີວິດແບບບໍ່ຜິດລະບຽບກົດໝາຍຕ່າງໆນີ້ ກໍເປັນການສະແດງຄວາມຮັກອີກຢ່າງໜຶ່ງທີ່ເຮັດໃຫ້ພໍ່ແມ່ພູມໃຈໃນຕົວເຮົາແມ່ນບໍ່? ແຕ່ການທີ່ເຮົາໄດ້ເບິ່ງແຍງເພິ່ນ ຫາເງິນຫາຄຳ ຫຼື ໄດ້ສາມາດທີ່ຈະນຳພາເພິ່ນໄປນີ້ໄປນັ້ນໄດ້ ຍ່ອມເປັນເລື່ອງທີ່ດີແມ່ນບໍ່? ຄວາມໝາຍມັນຈະກັບກັນເລີຍ. ເມື່ອກ່ອນພໍ່ແມ່ເບິ່ງລູກ, ແຕ່ປັດຈຸບັນນີ້ລູກໃຫຍ່ແລ້ວ ລູກຕ້ອງເບິ່ງພໍ່ແມ່. ແລະ ນັ້ນແຫຼະຄືຄວາມຮັກທີ່ແທ້ຈິງ.